ລ່າສຸດພີ່ນ້ອງເອີຍເນາະ ມີ FC ທ່ານໜຶ່ງ ເພິ່ນໄດ້ວ່າ ໂອ້ຍ ຕູ້ຄຳ ອອກມາແກ້ຕ່າງສາວໄລບໍ່? ຄລິບແລກຄືບໍ່ໄດ້ເວົ້າແນວນີ້ ເພິ່ນວ່າເນາະ. ຕູ້ຄຳກໍຝາກເຖິງເລີຍເນາະ ຕູ້ຄຳຢືນຢັນເລີຍວ່າບໍ່ໄດ້ອອກມາແກ້ຕ່າງໃຫ້ສາວໄລເດີພີ່ນ້ອງເອີຍເນາະ. ສ່ວນທີ່ສາວໄລເວົ້າກໍມີຜິດມີຖືກ ສ່ວນທາງແມ່ນ້ອງສົມຫວັງເວົ້າກໍມີຜິດມີຖືກຄືກັນພີ່ນ້ອງເອີຍເນາະ. ຕ່າງຄົນຕ່າງອັນນັ້ນໃສ່ກັນເນາະພີ່ນ້ອງເນາະ. ແນວນີ້ແຫຼະພີ່ນ້ອງເອີຍເນາະ ຄົນບ້ານດຽວກັນ ຮູ້ຂີ້ພື້ນກັນ ພໍບໍ່ຖືກກັນ ຜິດຄໍກັນກະຢ້ານທາງນີ້ເອົາໂຕເອງໄປຂາຍ ຢ້ານທາງນີ້ເອົາໂຕເອງໄປເວົ້າ ເພາະວ່າເຄີຍຢູ່ບ້ານ ຫຼືວ່າເຄີຍຮັກແພງກັນເນາະ ຢູ່ບ້ານດຽວກັນ ແຖມເປັນພີ່ນ້ອງກັນອີກເນາະ. ທາງສາວໄລກໍເປັນໃນນາມປ້າ ພໍຜິດຄໍກັນ ບໍ່ຄ່ອຍຖືກກັນກໍ ໂອ້ຍເນາະ ເຫັນທາງນັ້ນອອກຄລິບມາຫຍັງກໍຢ້ານເນາະ ຢ້ານວ່າ ໂອ້ຍ ຜູ້ນີ້ຊິຂາຍກູບໍ່ ຫຼືວ່າຈັ່ງຊັ້ນຈັ່ງຊີ້ເນາະ. ຍົກຕົວຢ່າງຄືຕູ້ຄຳເນີ້ຍ ກັບໝູ່ຕູ້ຄຳນີ້ເນາະ ຕູ້ຄຳນີ້ກະ ກາບທັກທາຍສະບາຍດີ ແລະ ສະຫວັດດີ FC ພໍ່ແມ່ພີ່ນ້ອງໝູ່ເພື່ອນເບິດທຸກຄົນທຸກທ່ານ ບໍ່ວ່າຊິເປັນພີ່ນ້ອງຝັ່ງໄທຝັ່ງລາວ ຫຼືຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບ ຕູ້ຄຳປັນສຸກເດີພີ່ນ້ອງເອີຍເນາະ. ອ້າວ ພີ່ນ້ອງ ມາເຈີມາພໍ້ຕູ້ຄຳມື້ນີ້ພີ່ນ້ອງເອີຍເນາະ ຄືເກົ່າຄືເດີມເນາະ ກໍຢາກມາຕອບ FC ຫຼືວ່າອະທິບາຍພີ່ນ້ອງເອີຍເນາະ ອະທິບາຍໃຫ້ຟັງເດີ ຄລິບນີ້ເນາະພີ່ນ້ອງເນາະ. ສຳລັບເລື່ອງຂອງນ້ອງສົມຫວັງ ຂໍດື່ມນ້ຳກ່ອນຈັກໜ້ອຍໜຶ່ງພີ່ນ້ອງເອີຍ. ອາກາດມັນຮ້ອນພີ່ນ້ອງ ອາກາດມັນຮ້ອນ ກິນແຕ່ນ້ຳພີ່ນ້ອງເອີຍ ກິນນ້ຳຫຼາຍກໍບໍ່ດີເນາະພີ່ນ້ອງ. ມີແຕ່ວ່າໜ້າຮ້ອນນີ້ກະລະມັດລະວັງການກິນ ການຢູ່ການກິນຈັກໜ້ອຍໜຶ່ງເນາະພີ່ນ້ອງເນາະ. ອ້າວ ໂອເຄພີ່ນ້ອງ ດື່ມນ້ຳດື່ມທ່າເສັດແລ້ວກະເຂົ້າເລື່ອງລາວປະເດັນກັນເລີຍເນາະ ສຳລັບຄລິບນີ້ພີ່ນ້ອງເອີຍເນາະ. ຄືຈັ່ງຊີ້ພີ່ນ້ອງເອີຍເນາະ ກະມີ FC ຄົນໜຶ່ງເນາະ ເພິ່ນໄດ້ຄອມເມັນມາ ເພິ່ນກໍບໍ່ໄດ້ຄອມເມັນແຮງດອກເນາະພີ່ນ້ອງເນາະ. ບໍ່ໄດ້ຄອມເມັນແຮງ ບໍ່ໄດ້ຫຍັງດອກ ກໍມີຄອມເມັນດຽວໜຶ່ງດອກພີ່ນ້ອງເອີຍເນາະ. ຄືຕູ້ຄຳກະຢາກບອກ ຢາກອະທິບາຍແນວນີ້ພີ່ນ້ອງເອີຍເນາະ ທີ່ FC ເພິ່ນໄດ້ຄອມເມັນມາວ່າ ຄລິບແລກຕູ້ຄຳບໍ່ໄດ້ເວົ້າແນວນີ້ເນາະພີ່ນ້ອງເນາະ. ຄລິບທີສອງ ຄລິບທີສາມ ຕູ້ຄຳກະເວົ້າຄ່ອນຂ້າງໂອນເອນ ຫຼືວ່າອຽງໄປທາງສາວໄລເນາະ ຫຼືວ່າອອກມາແກ້ຕ່າງໃຫ້ສາວໄລພີ່ນ້ອງເອີຍເນາະ. ນີ້ຄື FC ເພິ່ນຄອມເມັນມາແນວນີ້ພີ່ນ້ອງເອີຍເນາະ. ຄືຕູ້ຄຳກະຍັງຢືນຢັນຄຳເກົ່າເນາະ ຕູ້ຄຳກະແຄ່ອອກມາຖາມ ຫຼືວ່າອອກມາຫາຄວາມເທັດຈິງເນາະ ກັບເລື່ອງລາວທີ່ມັນເກີດຂຶ້ນ ແລະ ທີ່ເຫັນແມ່ນ້ອງສົມຫວັງເພິ່ນໄດ້ອອກມາເອີ່ຍເຖິງຄລິບທາງສາວໄລເນາະ ຫຼືວ່າໄດ້ຕອບໂຕ້ ຫຼືວ່າອະທິບາຍໃຫ້ສາວໄລຟັງ ຫຼືວ່າຢາກອອກມາຄຸຍວິພາກວິຈານ ຄຸຍໃຫ້ກັນເຂົ້າໃຈວ່າ ສິ່ງທີ່ສາວໄລເວົ້າ ກັບສິ່ງທີ່ເກີດຂຶ້ນ ແມ່ນ້ອງເພິ່ນກໍຢາກໃຫ້ FC ເນີ້ຍເຂົ້າໃຈເນາະ ແລະ ໃຫ້ເບິ່ງຂໍ້ມູນເຊີງເລິກຢ່າງທີ່ແທ້ຈິງເນາະ. ເພາະວ່າແມ່ນ້ອງເພິ່ນກະເວົ້າອອກມາຢູ່ເດ້ວ່າ ທາງອັນຜົວຂອງນ້ອງສົມຫວັງເນາະ ຜົວຂອງນ້ອງສົມຫວັງເນີ້ຍ ໄດ້ນັ່ງຄຸຍກັບເອື້ອຍໄລເນາະ ຫຼືວ່າສາວໄລນັ້ນເອງ. ຊຶ່ງໃນງານຫັ້ນກໍມີຄົນມາເວົ້າ ມາເລົ່າສູ່ສາວໄລຟັງວ່າ ທາງແມ່ນ້ອງສົມຫວັງເນີ້ຍບໍ່ພໍໃຈທີ່ສາວໄລເຮັດອອກໜ້າອອກຕາ ຂຶ້ນໜ້າເກີນຕາເນາະ ພີ່ນ້ອງເນາະ. ແລະ ຂໍ້ມູນເຊີງເລິກເນາະ ຕາມທີ່ FC ຄອມເມັນມາກະມີເນາະ ທັກມາກະມີ ເພາະວ່າແນວນີ້ພີ່ນ້ອງເອີຍເນາະ ເພິ່ນວ່າສາວໄລເນີ້ຍ ເປັນຊ່ອງອັນຖ່າຍເປີດໃຈ ຫຼືວ່າແນະນຳໃຫ້ມາເຈີກັນ ອີ່ຫຍັງປະມານນີ້ເນາະ ພີ່ນ້ອງເນາະ ແລະ ທາງອ້າຍເພິ່ນຫັ້ນກະໄດ້ເຂົ້າໃຈວ່າ ນ້ອງສົມຫວັງກັບແມ່ເພິ່ນນີ້ ບໍ່ໄດ້ແມ່ນແມ່ລູກກັນໃດ໋ ພີ່ນ້ອງເອີຍເນາະ ທີ່ວ່າອ້າຍເພິ່ນເຂົ້າໃຈຫັ້ນນະ ພີ່ນ້ອງເອີຍ ແຕ່ວ່າເລື່ອງລາວທີ່ມັນເກີດຂຶ້ນນີ້ ບໍ່ໄດ້ເປັນເພາະສາວໄລ ແລະ ກໍບໍ່ໄດ້ເປັນເພາະຫຍັງເນາະ FC ຄອມເມັນກໍວ່າ ຫຼາຍຄົນກໍຮູ້ ເພາະວ່າອ້າຍເພິ່ນຮູ້ຄວາມຈິງ ຫຼືວ່າຮູ້ປະຫວັດນ້ອງສົມຫວັງ ອີ່ຫຍັງປະມານນີ້ນະ ພີ່ນ້ອງເອີຍເນາະ ຄືຕູ້ຄຳກໍບອກໄດ້ວ່າ ເຖິງແມ້ວ່າຊິຮູ້ປະຫວັດ ຫຼືປະຫວັດນ້ອງເພິ່ນຊິບໍ່ດີຫຼືດີ ເຮົາກະບໍ່ໜ້າຊິເອົາມາຄິດ ຫຼືວ່າເກັບມາໃສ່ໃຈເລື່ອງລາວທີ່ມັນຜ່ານມາ ມັນກະເປັນອະດີດໄປແລ້ວເນາະ ພີ່ນ້ອງເນາະ ອັນນີ້ຄືໃນມຸມມອງຂອງຕູ້ຄຳ ຖ້າວ່າອ້າຍເພິ່ນຄິດວ່າຕາມທີ່ FC ຄອມເມັນມາຫັ້ນ ແຕ່ວ່າເລື່ອງຂອງເລື່ອງນັ້ນ ທີ່ເພິ່ນເລີກກັນເນີ້ຍ ມັນກໍຈົບໄປແລ້ວເນາະ ເພິ່ນກໍຄຸຍກັນຮຽບຮ້ອຍແລ້ວ ກໍມີຫຼາຍຄົນຄອມເມັນຫຼາຍໆເນາະ ຫຼາຍຄົນກໍເວົ້າເອີ່ຍເຖິງກັນໄປ ແລ້ວກໍເຫັນຫຼາຍຄົນແຊລົງເຟສບຸກຫັ້ນນະ ພີ່ນ້ອງເອີຍເນາະ ເພາະວ່າແຕ່ງງານຕັ້ງຫຼູຫຼາເນາະ ເບິດຕັ້ງເທົ່າໃດຮ້ອຍລ້ານ ຢູ່ນຳກັນບໍ່ພໍເດືອນ ອີ່ຫຍັງປະມານນີ້ນະ ພີ່ນ້ອງເອີຍເນາະ ແລະ ສັງຄົມໂລກໂຊຊຽວກໍຄິດວ່າ ນ້ອງສົມຫວັງເນີ້ຍ ເຫັນລາວລວຍ ຫຼອກແຕ່ງງານກັບລາວ ເຫັນລາວລວຍ ບໍ່ໄດ້ຮັກແພງລາວຈິງດອກ ຊຶ່ງມັນເປັນໄປບໍ່ໄດ້ເນາະ ໃນໂລກໂຊຊຽວ ເຟສບຸກ ເພິ່ນກໍແຊໄປແນວນີ້ເນາະ ຖ້າບໍ່ລວຍກໍບໍ່ເອົາດອກ ແນ່ນອນພີ່ນ້ອງ ຕູ້ຄຳກໍຕອບຄວາມຈິງເລີຍ ເພາະວ່າອາຍຸ 69 ກັບ 22 ເນີ້ຍ ເອົາໄປແລ້ວຊິໄປເຮັດຫຍັງ? ຮ່າງກາຍເຈົ້າກໍເຖົ້າແກ່ຊະລາແລ້ວ ແມ່ນບໍ່? ຖ້ານ້ອງສົມຫວັງເອົາໄປໄຖໄຮ່ໄຖນາ ດຳໄຮ່ດຳນາ ຊິໄດ້ບໍ່ບາດນີ້ເນາະ? ເພິ່ນກໍເມື່ອຍແຮງເຖົ້າແລ້ວ ເພາະສະນັ້ນ ເອົາເພາະຄວາມມີເງິນມີຄຳ ແລະ ລວຍຫັ້ນແຫຼະ ພີ່ນ້ອງເອີຍເນາະ ເພາະວ່າຄຳວ່າຈົນເນີ້ຍ ມັນບໍ່ມີໃຜຟັງຫາງສຽງເຮົາເລີຍ ເຮົາເວົ້າຫຍັງ ໝູ່ເພື່ອນ ອ້າຍຕິພີ່ນ້ອງ ຍາດຕິພີ່ນ້ອງນີ້ກໍຍັງເຮັດຄືຫູບໍ່ໄດ້ຍິນ ຖ້າວ່າເຮົາເປັນຄົນບໍ່ມີເງິນ ເປັນຄົນຈົນເນາະ ພີ່ນ້ອງ ອັນນີ້ຕູ້ຄຳເວົ້າຕາມຕົງໄດ໋ນີ້ເນາະ ເວົ້າຕາມຕົງເລີຍ ແລະ ທີ່ FC ເນາະ ມີຄົນຄອມເມັນວ່າ ອອກມາແກ້ຕ່າງໃຫ້ສາວໄລ ຫຼືວ່າອອກມາແທນສາວໄລບໍ ຫຼືວ່າແນວໃດ ອີ່ຫຍັງປະມານນີ້ ທີ່ເພິ່ນຄອມເມັນເນາະ ຕູ້ຄຳກໍຢາກບອກເລີຍວ່າ ບໍ່ເນາະ ຕູ້ຄຳບໍ່ໄດ້ອອກມາແກ້ຕ່າງ ແລະ ສາວໄລກໍບໍ່ໄດ້ມາໃຫ້ຕູ້ຄຳຖ່າຍຄລິບ ຫຼືວ່າບອກໃຫ້ຖ່າຍຄລິບອີ່ຫຍັງເລີຍເນາະ ຕູ້ຄຳຖ່າຍເອງ ຕູ້ຄຳແຄ່ຢາກຮູ້ວ່າເປັນຫຍັງ ຄືວ່າສາວໄລເນີ້ຍ ໄປຄຸຍກັບອ້າຍເພິ່ນ ຫຼືວ່າຢູ່ໃນງານຫັ້ນ ແຕ່ງານບໍ່ແລ້ວ ບໍ່ຈົບສົມບູນແບບ ເປັນເພາະອີ່ຫຍັງເນາະ ຫຼືວ່າເປັນເພາະທີ່ອ້າຍເພິ່ນນີ້ບໍ່ຮູ້ວ່າ ນ້ອງສົມຫວັງນະກັບແມ່ເພິ່ນນະເປັນແມ່ລູກກັນ ຫຼືວ່າຈັ່ງໃດເນາະ ພີ່ນ້ອງເນາະ ແລະ ກໍຢາກຝາກເຖິງເນາະວ່າ ເຮົາກໍບໍ່ພາວຄິດໄປເອງເນາະ ບໍ່ພາວຄິດໄປເອງ ບາງເທື່ອອ້າຍເພິ່ນອາດຊິເບິ່ງແລ້ວວ່າ ໂອ້ ຢູ່ບໍ່ໄດ້ ເພາະວ່າຢູ່ອາເມລິກາ ຢູ່ປະເທດນອກມັນບໍ່ຄືກັນໃດເນາະ ກັບຢູ່ລາວ ພີ່ນ້ອງເອີຍເນາະ ເຫດຜົນຫຼັກໆຫັ້ນນະ ແຕ່ວ່າ FC ກະບໍ່ໄດ້ວ່າໂທດສາວໄລເນາະ FC ກໍວ່າ ແມ່ນແລ້ວ ສາວໄລທຳດີສຸດແລ້ວ ຕາມຄອມເມັນ ຄອມເມັນກໍຢາກອອກໄປທາງທີ່ວ່າ ນ້ອງສົມຫວັງເນີ້ຍຕົວະ ເຫັນລາວມີເງິນລວຍແຫຼະ ແຕ່ງງານກັບລາວ ເອົາລາວເນີ້ຍ ຫາງສຽງນີ້ຊິໄປທາງນີ້ຫຼາຍ ພີ່ນ້ອງເອີຍເນາະ ເພາະວ່າເປັນຫຍັງຄືແນວນັ້ນ ມັນເປັນໄປບໍ່ໄດ້ແລ້ວ ລັກຕ່າງໄວນີ້ເນາະ ນອກຈາກຮັກກັນດ້ວຍໃຈເນາະ ບໍ່ຫວັງຜົນປະໂຫຍດເນາະ ແບບນັ້ນນະໄດ້ ຢູ່ນຳກັນໄດ້ ພີ່ນ້ອງເອີຍເນາະ ແລະ ຕູ້ຄຳກໍບອກແລ້ວວ່າ ຕູ້ຄຳນະບໍ່ໄດ້ອອກມາແກ້ຕ່າງ ເຮັດຕົວແທນສາວໄລເນາະ ເພາະວ່າສາວໄລລາວກະໄດ້ອອກມາ ອະທິບາຍຄລິບໜຶ່ງເນາະ. ສ່ວນແມ່ນ້ອງສາວຫວັງກໍອອກມາ ແຕ່ວ່າແມ່ນ້ອງສາວຫວັງອອກມານີ້ ລາວຈະເວົ້າຕົງໆເລີຍເນາະ ລາວກໍວ່າ ປ້າຂ້າງບ້ານຈັ່ງຊີ້ເນາະ. ແຕ່ວ່າຄລິບສຽງ ຫຼືວ່າວິດີໂອທີ່ລາວເບິ່ງນະ ເປັນຊ່ອງສາວໄລເນາະ ເຊິ່ງສາວໄລກໍຮູ້ສຶກນ້ອຍໃຈບາດນີ້ ຮູ້ສຶກນ້ອຍໃຈວ່າ ເປັນຫຍັງຄືເວົ້າແນວນີ້ ບໍ່ມັກຊັງກັນຫຍັງເດ້ເນາະ ທັງໆທີ່ຊ່ອງອື່ນກະອອກມາຖ່າຍ ຫຼືວ່າຖາມທັງນ້ອງທັງອ້າຍເພິ່ນຢູ່ເນາະພີ່ນ້ອງ ແລະ ຄລິບຕ່າງໆເນາະ ທີ່ເພິ່ນໄດ້ມາເວົ້າຄວາມກັນຫັ້ນກະ ເພິ່ນກະເອົາລົງ ທັງແມ່ນ້ອງສົມຫວັງກໍໄດ້ອັດສຽງ ຫຼືວ່າຖ່າຍລົງຢູ່ເນາະພີ່ນ້ອງ. ເຊິ່ງມັນກໍຖືວ່າເຈົ້າເຜີຍແຜ່ ຫຼືວ່າຢາກໃຫ້ FC ຫຼືໂລກໂຊຊຽວຮູ້ຢູ່ແລ້ວເນາະ ແລະ ການທີ່ມີຄົນອອກມາຖາມ ມາຄຸຍ ມາເວົ້າ ຄືຈັ່ງຕູ້ຄຳອອກມາຊີ້ ກໍຄືຊິບໍ່ໄດ້ວ່າເປັນຫຍັງດອກເນາະ ເພາະວ່າລາວກໍເຜີຍແຜ່ຢູ່ແລ້ວ. ແຕ່ວ່າສິ່ງທີ່ສາວໄລມອງເນາະ ຫຼືວ່າທາງນັ້ນມອງຕູ້ຄຳນີ້ ຄື FC ມອງຫັ້ນແຫຼະວ່າອອກມາແກ້ຕ່າງ ຫຼືວ່າອອກມາແກ້ຕົວແທນອີ່ຫຍັງປະມານນີ້ນະ. ທີ່ຈິງແລ້ວນະ ບໍ່ແມ່ນພີ່ນ້ອງເນາະ ຕູ້ຄຳກະແຄ່ຢາກຮູ້ວ່າເປັນເລື່ອງຈິງບໍ່ ເພາະວ່າບາງຄົນກໍວ່າເປັນພີ່ນ້ອງກັນຢູ່ເນາະ ສາວໄລກໍເປັນໃນນາມປ້າເນາະ. ບາງຄົນກໍວ່າ ໂອ້ຍ ສາວໄລຮູ້ຄວາມລັບຂອງເພິ່ນ ເພິ່ນເລີຍວ່າສາວໄລເນາະ ວ່າສາວໄລນັດເຈີກັນ ນັດຄຸຍກັນຢູ່ເຊໂນວ່າໄປ. ບໍ່ແມ່ນພີ່ນ້ອງເອີຍເນາະ ຄວາມຈິງກໍຄືຄວາມຈິງ ຄວາມຈິງຄືຄວາມຈິງ ເຮົາໜີບໍ່ພົ້ນຢູ່ແລ້ວເນາະ. FC ບາງຄົນກໍວ່າ ນ້ອງສົມຫວັງບໍ່ກ້າຮັບຄວາມຈິງ ບາງຄົນກໍເຂົ້າໃຈເນາະ ເຂົ້າໃຈທາງອ້າຍເພິ່ນວ່າເປັນຫ່ວງ ເປັນຫ່ວງເມຍ ເປັນຫ່ວງສຸຂະພາບເມຍເນາະ ຄໍລາເຈນຕີ້ ກິນເຫຼົ້າກິນເບຍຫຼາຍກໍບໍ່ດີ ເພິ່ນກໍບອກດ້ວຍຄວາມເປັນຫ່ວງເນາະ ພີ່ນ້ອງເອີຍ. ເອົາ ກິນນ້ຳອີກກ່ອນພີ່ນ້ອງ. ບອກດ້ວຍຄວາມເປັນຫ່ວງ ດ້ວຍຄວາມເປັນຫ່ວງແຫຼະ ເມຍກະບໍ່ມັກ ຮັບບໍ່ໄດ້ ເລີກບໍ່ໄດ້ ແຕ່ກໍເລີຍກາຍເປັນວ່າຈົບກັນ ເລີກກັນເນາະ ແລະ ເລີກກັນຈົບກັນຫັ້ນກະ ທາງອ້າຍເພິ່ນນີ້ກະບໍ່ໄດ້ຂໍຄືນຄ່າດອງສິນສອດອີ່ຫຍັງທັງສິ້ນເນາະ. ແລະ ວັນນີ້ຕູ້ຄຳຈະບອກເລີຍວ່າ ສອງຝ່າຍເນີ້ຍ ຕ່າງຄົນກໍຕ່າງອອກມາອະທິບາຍເນາະ ອະທິບາຍໃຫ້ຊາວເນັດ ຫຼືວ່າ FC ໄດ້ຮູ້ທຸກສິ່ງທຸກຢ່າງທີ່ເກີດຂຶ້ນເນາະ. ທາງແມ່ນ້ອງສົມຫວັງກະເປັນທຳມະດາຂອງແມ່ເນາະ ລາວກໍຕ້ອງອອກມາປົກປ້ອງລູກ ແລະ ລາວກໍບໍ່ຢາກໃຫ້ລູກເປັນຄົນຊົ່ວ ບໍ່ຢາກໃຫ້ລູກເປັນຄົນເລວຢູ່ແລ້ວເນາະ. ມັນບໍ່ມີໃຜດອກທີ່ຊິວ່າຢາກໃຫ້ລູກເຈົ້າຂອງເນີ້ຍເປັນຄົນຊົ່ວຄົນບໍ່ດີ ແມ່ນບໍ່ພີ່ນ້ອງ? ເຊິ່ງແມ່ນ້ອງສົມຫວັງລາວອອກມານີ້ກະ ລາວກະຢາກອອກມາອະທິບາຍໃຫ້ເບິ່ງທັງສອງຝ່າຍ ແລະ ຢາກໃຫ້ຟັງຄວາມທັງສອງຝັ່ງເນາະ. ລາວເຖິງຍົກຕົວຢ່າງຂຶ້ນມາວ່າ ສາວໄລກະເວົ້າແຕ່ໃຫ້ໝູ່ ເອົາແຕ່ຄວາມຊົ່ວຂອງໝູ່ອອກມາເວົ້າ ບໍ່ງຸ້ມບໍ່ງ່ອນເຈົ້າຂອງ ຄືວ່າງານບ້ານໃດບຸນຍາມໃດກໍອອກໄປເຕັ້ນໄປຟ້ອນໄປຮ້ອງເພງຢູ່ເນາະ. ນີ້ແຫຼະ ລາວກໍຢາກອອກມາສື່ເຖິງວ່າ ທາງນັ້ນກໍບໍ່ຕ່າງກັນດອກ ໄປກິນເຫຼົ້າກິນເບຍກໍໄດ້ ອີ່ຫຍັງປະມານນີ້ນະ ພີ່ນ້ອງເອີຍເນາະ. ແຕ່ວ່າທີ່ສາວໄລລາວໄດ້ເວົ້າ ຫຼືວ່າລາວອອກມາອະທິບາຍນັ້ນກໍຄື ລາວຮູ້ສຶກນ້ອຍໃຈ ຮູ້ສຶກນ້ອຍໃຈວ່າເປັນຫຍັງນ້ອງນຸ່ງຄືເວົ້າແນວນັ້ນ ທັງໆທີ່ເຮົາກໍໄປຊ່ອຍເລື່ອງງານ ໄປຊ່ອຍງານດ້ວຍຄວາມບໍລິສຸດໃຈ ອີ່ຫຍັງປະມານນີ້ຫັ້ນນະ ພີ່ນ້ອງເອີຍເນາະ. ແຕ່ກັບໄດ້ຍິນທາງຄອບຄົວເພິ່ນເວົ້າອອກມາແນວນີ້ເນາະ ວ່າທຳເກີນໜ້າເກີນຕາ ຖ້າວ່າສາວໄລຢູ່ງານນີ້ອາດຈະບໍ່ສຳເລັດ ອີ່ຫຍັງປະມານນີ້. ນີ້ແຫຼະເນາະ ສາວໄລລາວເລີຍອອກມາເວົ້າ ອອກມາບອກຄວາມຈິງວ່າຄຸຍແນວນັ້ນແນວນີ້ເນາະ ໃນມື້ງານຫັ້ນ ພີ່ນ້ອງເອີຍ. ສຳລັບ FC ນີ້ກະສ່ວນມາກນີ້ຊິຕັດສິນເລີຍວ່າ ທາງສາວໄລນີ້ບໍ່ຜິດຫຍັງເນາະ. ແຕ່ວ່າຕາມທີ່ແມ່ນ້ອງສົມຫວັງເວົ້າມານີ້ ລາວເຖິງວ່າປ້າຂ້າງບ້ານ ລາວເຖິງວ່າສາວໄລນີ້ ເວົ້າອີ່ຫຍັງກັບທາງອ້າຍເພິ່ນບໍ່ ອ້າຍເພິ່ນເລີຍບໍ່ມ່ວນບໍ່ຊື່ນ ຫຼືວ່າຈັ່ງໃດ ອີ່ຫຍັງປະມານນີ້ເນາະ. ຕູ້ຄຳກໍບໍ່ຮູ້ຄືກັນວ່າສາວໄລນີ້ຄຸຍອີ່ຫຍັງກັບອ້າຍເພິ່ນເນາະ ໃນມື້ນັ້ນ ໃນຕອນນັ້ນ ແລະ ແລ້ວວຽກແລ້ວງານ ແລ້ວກໍກິນເຫຼົ້າກິນເບຍ ໄປຖ່າຍທຳອີ່ຫຍັງເນາະ ສາວໄລກໍໄດ້ຄຸຍຫຍັງກັບອ້າຍເພິ່ນບໍ່ ນີ້ເຮົາກໍບໍ່ຮູ້ເນາະ. ພຽງແຕ່ວ່າທາງຄອບຄົວນ້ອງສົມຫວັງນີ້ກະ ເພິ່ນກໍອາດຊິຮັກແພງ ຫຼືວ່າບໍ່ຢາກໃຫ້ອ້າຍເພິ່ນຄິດແນວນັ້ນ ຫຼືວ່າຈັ່ງໃດເນາະ ເພິ່ນຈຶ່ງອອກມາວ່າ ຢ່າຟ້າວເຊື່ອ ຢ່າຟ້າວເບິ່ງສິ່ງທີ່ທຸກຄົນເວົ້າເນາະ ຫຼືວ່າປ້າຂ້າງບ້ານທີ່ລາວເວົ້ານະ ອອກມາເວົ້າຈັ່ງຊັ້ນຈັ່ງຊີ້ຫັ້ນແຫຼະ. ລາວກໍບໍ່ຢາກໃຫ້ທາງອັນຜົວນ້ອງສົມຫວັງນີ້ເຂົ້າໃຈຜິດ ຫຼືວ່າມອງນ້ອງສົມຫວັງບໍ່ດີ ອີ່ຫຍັງປະມານນີ້ນະ ພີ່ນ້ອງເອີຍເນາະ. ເອົາ FC ຄິດເຫັນຈັ່ງໃດເນາະ ໃນເລື່ອງລາວນີ້ເນາະ? ສຳລັບຕູ້ຄຳນີ້ ຕູ້ຄຳວ່າ ຕູ້ຄຳກະບໍ່ໄດ້ໂອນເອນໄປທາງໃດເດ້ ເວົ້າໄປຕາມຄວາມຈິງເນາະ. ເພາະວ່ານ້ອງສົມຫວັງກະເປັນຜູ້ສາວສ່ຳນ້ອຍຢູ່ແລ້ວເນາະ ໝູ່ຄູ່ລາວກໍມີ ລາວກໍຍັງເດັກນ້ອຍ ຍັງແຂງແຮງ ພີ່ນ້ອງ. ລາວກໍໄປກິນເຫຼົ້າກິນເບຍນຳໝູ່ນຳພວກ ກໍເປັນເລື່ອງທຳມະດາປົກກະຕິຢູ່ເນາະ ຕູ້ຄຳວ່າຫັ້ນໃດ. ຖ້າວ່າຊິເອົາຜົວແລ້ວ ລາວກໍບອກຄອບຄົວຢູ່ ເອົາຜົວແລ້ວປ່ຽນແປງ. ແຕ່ວ່າ FC ກໍວ່າ ເອົ້າ ອ້າຍເພິ່ນກໍບອກແລ້ວ ສາວສົມຫວັງກໍຂໍອ້າຍເພິ່ນວ່າຄັ້ງນີ້ຄັ້ງດຽວ ຄັ້ງນີ້ຄັ້ງດຽວ ປ່ຽນແປງ ແຕ່ກໍບໍ່ປ່ຽນ ເພິ່ນວ່າເນາະ ກໍຍັງກິນຢູ່ຄືເກົ່າ. ກໍເລີຍເກີດການຂັດແຍ່ງກັນເກີດຂຶ້ນເນາະ ພີ່ນ້ອງ. ເອົ້າ ສຳລັບເລື່ອງນີ້ FC ຄິດເຫັນຈັ່ງໃດເນາະ? ຕູ້ຄຳກໍເວົ້າໄດ້ສ່ຳນີ້ແຫຼະ ພີ່ນ້ອງ. ເລື່ອງຄວາມຊົ່ວນີ້ ເລື່ອງອະດີດນີ້ ມັນກໍບໍ່ເວົ້າແລ້ວເນາະ ຄວາມອະດີດທີ່ຜ່ານມາ ໂຫ ຂຸດມາເວົ້າ ມັນກໍບໍ່ເບິດຈັກເທື່ອແລ້ວເຮີ້ຍເນາະ. ຖ້າຊິວ່າຄິດວ່າປະຫວັດນ້ອງບໍ່ດີແລ້ວ ຢາກປະ ຢາກເລີກກັນ ຢ່າຮ້າງກັນເນາະ ພີ່ນ້ອງເນາະ. ເອົາ ກະປະມານນີ້ ຄລິບນີ້ກະຈະໄດ້ຝາກໄວ້ສ່ຳນີ້ແຫຼະເນາະ. ຂໍຂອບຄຸນຂອບຄຸນຫຼາຍໆ FC ທີ່ເຂົ້າມາເບິ່ງມາຊົມ ກົດໄລກົດແຊໃຫ້ ກົດຕິດຕາມເນາະ ແລະ ກົດ Subscribe ຂອບຄຸນຂອບຄຸນຫຼາຍໆເນາະ. ແຕ່ວ່າເວົ້າຜິດພາດປະການໃດກໍຂໍໂທດຂໍອະໄພນຳເດີເນາະ. ບາງເທື່ອຕູ້ຄຳກໍອາດຊິຮູ້ເທົ່າບໍ່ເຖິງການ ກໍຕັກເຕືອນກັນໄດ້ ພີ່ນ້ອງເອີຍເນາະ. ຕູ້ຄຳພ້ອມຮັບຟັງ ແລະ ປ່ຽນແປງ. ສຳລັບຄລິບນີ້ກໍປະມານນີ້ ຂໍກ່າວຄຳວ່າສະບາຍດີ ແລະ ສະຫວັດດີຄັບ.